ມາ ກິນເຂົ້າກັນພີ່ນ້ອງເອີຍ. ເຢັນຕິ ເຢັນນະ. ໂອ້ ເຢັນ ເຢັນແດດນະ ແຈ້ງແດດ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ ທັງພາຍໃນ ແລະກະຕ່າງປະເທດ. ມື້ນີ້ມາທ່ຽວປ່າ ກິນເຂົ້າປ່າພີ່ນ້ອງ. ຈຸດປະສົງມື້ນີ້ໄປເຂື່ອນເຊປຽນ ເຊນ້ຳນ້ອຍ ແຕ່ວ່າມາຮອດລະຫວ່າງທາງກໍເລີຍພັກກັນກິນເຂົ້າກ່ອນ ພັກກິນເຂົ້າກ່ອນ. ມາສອງຄົນ ກັບນ້າບ່າວ ແລ້ວກໍທີມງານ ທີມງານນຳມານຳຫຼັງ ທີມງານມາບໍ່ທັນຮອດ. ອັນນີ້ຄືແມ່ນກ້ອງເຂື່ອນເຊປຽນ ທີ່ເຮົາຢູ່ນີ້ກໍແມ່ນພະລານຫີນເດ້ນີ້. ຖ້າຫາກວ່ານ້ຳມານີ້ຫຼຸບປິງແລ້ວເດ້ນີ້. ຫັ້ນ ການລະດັບນ້ຳມັນຂຶ້ນເວລາເຂົາປ່ອຍ. ກໍມີເຫຼົ້າຂາວ ມີໜັງ ຕອນນີ້ດັງໄຟຈີ່ໜັງ ເຫຼົ້າຂາວສອງປ໋ອງສາມປ໋ອງ. ກວດນ້ຳມາເລີຍຕິ. ຍິງໄຟ ຍິງໄຟ ໜາວເດ້. ອັນນີ້ນາຍພານໃຫຍ່ໄດ໋ນີ້ເດີ. ຊິພາກັນອອກລ່າມື້ນີ້. ກິນໝູລະບາດເອົາມາເລີຍ. ກິນຕອນໜຶ່ງກ່ອນເນາະ. ກິນໝູກໍມີເດ້. ຖ່າຍທີ່ມີຂາເນາະ. ຖ່າຍ ຟ້າວແຂງໝົດ. ອັນນີ້ເອົາໄວ້ຫ້ອງນະ. ໂອ້ຍ ກວ້າງຊິໝໍເທື່ອເລັກເນາະ. ເຂົາຄັກເລີຍ. ພໍເນາະ ຖືວ່າຄົນກໍບາງກໍບໍ່ປະເລີຍ ເບິດອັນໝໍຮູ້ຈັກເນາະ. ເນາະ ເມື່ອຍກໍຢ່າແລ້ວໝໍ. ໝູປາຫຼາຍແລ້ວ ຂວາກັນໄປເລີຍ. ແຕ່ຖ້າມາຖາມມັນເຄີຍຈະແຊບເລີຍ. ໂອ້ຍ ເພິ່ນໃສ່ຢູ່ບ່ອນນ້ຳຕົກ ເພິ່ນໄດ້ຜູ້ເທື່ອບໍ່? ບ່ອນດອນແຖວນັ້ນເດ້. ເພິ່ນໄດ້ຜູ້ເທື່ອບໍ່? ມີບໍ່ຮອດ. ເພິ່ນວ່າມັນຖືກເໝັ້ນ ຖືກແລ້ວມັນບໍ່ຢາກ ມັນອັນນັ້ນ ມັນທົກໄວ ມັນລັ່ນ ມັນບໍ່ລັ່ນ. ມັນຄາວໜ້ອຍ ບໍ່ເຮັດ ບໍ່ມີນ້ຳໜັກເນາະ. ກັບອັນນີ້ຖືກເໝັ້ນຫັ້ນ ເຮັດບໍ່ຢູ່ດອກ ມັນທົກສາ ມັນທົກໄວ ມັນ ເພິ່ນວ່າມັນຖືກເທື່ອໜຶ່ງ ມັນຖືກແລ້ວມັນ ຄາມັນໜ້ອຍ ມັນບໍ່ຮຸບ ກັດ ມັນອັນນັ້ນ ກັດຄາມັນເອງ. ເອີ ປະມານຕະຫງິດເນາະ ຫາກິນບໍ່ໄດ້ ບໍ່ດຸນະ ປະມານເຄີຍ ແຕ່ວ່າຂອງຄົນຈັກເລີຍ ຂາຫຼາຍ ປາມາມ່ວນຊື່ໆ ມາມ່ວນ ມາຫຼິ້ນ ມາແບບ ບັດນີ້ຄືບາງຄົນຫັ້ນນະ ລັກສະນະຫາປູຫາປາ ບໍ່ໄດ້ປາເນາະ ບໍ່ຫຼີກແລ້ວ. ຟັງແຕ່ເພິ່ນວ່າເສດຖະກິດພໍພຽງດີເດ້ ແລ້ວກໍ ໂອ້ຍ ເຂົາຊິວ່າ ພໍ່ເຈົ້າບໍ່ຮ້າຍບໍ່ ພໍ່ເຈົ້າ ເອົາປະມານ ລາວມາເຖົ້າແລ້ວໄປບໍ່ໄດ້ແລ້ວ ໜຸ່ມນ້ອຍ ຖ້າລາວບໍ່ຈົ່ມຊີວິດເມືອງເດ້ ລາວແຂງແຮງ ຕະກີ້ລາວຈົ່ມໄດ້ພໍ່ເຈົ້ານີ້ ໂອ້ ໃຊ້ໄດ້ດີ ຄົນມັກເຮັດຫາ ຄົນມັກດຸມັກນັ້ນຢູ່ແລ້ວ ບໍ່ຈົ່ມໄດ໋. ເຈົ້າຫັ້ນໄປ ຂອງປູປາ ເພິ່ນຈະເກັ່ງ ໄປຍິງໄປໄດ້ສອງສາມໂຕກໍຢ່າເລີຍເນາະ. ໂອ້ ໄດ້ເມືອແລ້ວເປັນ 100 ໂລ 2 ໂລບໍ່ ເຂົາເບິ່ງ ໄດ້ກໍເອົາ ບໍ່ໄດ້ກໍແລ້ວ ຢາກຢູ່ມັນຄືຂະຫຍັນນະ. ມັນໄດ້ລະ ຫາສັດມັກຢູ່ດອກ ມັກ ມັນ ທ້າຍສັດວ່າ ດຽວເຈົ້າໂຕໜຶ່ງກໍສີ່ຫ້າສິບແສນ ໄປປາກໍສີ່ຫ້າສິບ ກໍຫຼາຍເທົ່າທີ່ເນາະ ລຳໂຕກິນນະ. ຈີ່ໜັງພີ່ນ້ອງເອີຍ. ຈີ່ໜັງກິນກັບປາກ່ອນ ບັດນີ້ຈັ່ງຊິໄປລຸຍງານຕໍ່ ໄປຕໍ່ໜ້າ. ລອງຄໍກ່ອນ. ໂອ້ຍ ບັດຖືຜ້າມາ ເວັນໄດ້ລະ ເຫັນບໍ່? ໃສ່ເຂົ້າບໍ່ເນາະ. ມັນ ມັນແຂງຢູ່ ຮະ ນີ້ ນີ້ຫວາ ມັນແຂງ ມັນແຂງ ແຕ່ແດງ ມັນບໍ່ນຸ່ມ ໂອ້ຍ ຈັບຖືກບ່ອນຮ້ອນ ໄປທັບກິນທີ່ໄຫນ ກິນ ໂອ້ຍ ຫີນແດງ ແກງແດງ ຂູດອອກຕົວ ລອງນີ້ບໍ່ ລອງຊິ ເຮັດສົມບໍ່? ຮະ? ບໍ່ໃຄ່ໄດ້ເນາະ ສົມເນາະ ບໍ່ໃຄ່ເນາະ ສົມເນາະ. ເອົານີ້ຄືແຈ່ວໝູລະບ່າວນີ້ ກໍແຈ່ວຜັກຫຼານເລີຍ ມາຈຸດກິນກ່ອນແດ່ນະ. ໂອ້ ຊິ ກິນມາແລ້ວຫຼານນີ້ ປາກກາດກໍມີນັ້ນແຫຼະ. ຮະ? ປາກກາດ ນີ້ມັນຄັນວ່າ ມຶງກະ ທຳມະຊາດເລີຍບໍ່? ຄັກນະລູກ ຄັກນະ ເປັນເມັດກໍບໍ່ຢູ່ນຳ ຮ້ານຍັງມີ ຖ້າຍັງມີ ເປັນຕຳນານ ໝູບ່າວຢູ່ຊັ້ນນີ້ ໄປໂລດ. ສວຍມາກ ໂອ້ຍ ໃຄໆ ເຂົາຈະເພນ ໃຫ້ເຂົາກໍແລ້ວ ຖ້າບ່າວໃຄສົມມັນ ກິນໝົດ. ມາ ມາ ກິນເຂົ້ານຳກັນພີ່ນ້ອງເອີຍ ກັບປາມື້ນີ້ ມີຈີ່ນາງ ມີແຈ່ວປາແດກ ມີຊີ້ນໝູ ຊີ້ນສັດ ຊີ້ນໝູ ໝູເນາະ. ໂອ້ຍ ແຂງແທ້ ກວ້າງບໍ່? ໝູປ່າ ເທົ່າໃດ? ປາສົ້ມ ວ່າຜັກກະມານະ ຫຶ? ຜັກຊື້ ຜັກສະຫຼັດເນາະ. ໜັງເນື້ອ ເອົາປ້ອມໃນຕູ້ຕິ ຫຶ? ເອົາປ້ອມໃນຕູ້ ເອົາຈ້າງບໍ່? ພຸ້ນຕິລົງ ເລີ່ມພັກ ຫາກິນໂລດນະ ນີ້ ຄືຜັກບໍ່ງາມຊະເນາະ. ມັນສາມັກຄີນີ້ ເຫັນຊ້ອນນີ້ ເຫັນຫຍັງນະຊ້ອນ ເຫັນໜ້ອຍບໍ່ ເຫັນ ຫຼືຂ້ອຍບໍ່ຈື່ເນາະ ມາເພິ່ນຖາມຂ້ອຍ ຈຸໆ ຈັກຊື່ຈະໝົດ ຊ້ອນຢູ່ເທິງນະ ບັດສາມັກຄີນີ້ ຫຶ? ຢູ່ເທິງ ຢູ່ແລ້ວ ຢູ່ແຕ່ນ້ອຍພຸ້ນ. ແຕ່ວ່າມັນຢູ່ເປັນຕົວ ຈັກໝົດ ຢູ່ນີ້. ເພາະມັນຕົວບໍ່ເຮັດງານນະ. ໄດ້ຜົວຊະ. ຈັ່ງເປັນທະຫານ ເມຍພວກແມ່ນາລ້ຽງເບິ່ງເນາະ. ທະຫານລ້ຽງນ້ອຍ ທະຫານແບບວ່າ ໜ້າທີ່ຕຳແໜ່ງບໍ່ສູງຫັ້ນແຫຼະ ເມຍຈະບໍ່ສົນຫາ. ມີຕຳແໜ່ງ ໂອ້ຍ ທ້ອງງົວຈັ່ງຊີ້ ຄືນ້ອງອ້ອຍເຕຍ ຕ້ອງຊິຊາ ອັນທຳມະດາມັນທ້ອງງົວຈະບໍ່ ດາມເຖາະ. ດຽວມາ ຄືອອກແລ້ວໄປນະ ອອກແລ້ວ ເພິ່ນກຽມມາແລ້ວ ເລື່ອນເທົ່າປຸ້ມ ຈ້າ. ອັນນັ້ນບາມາ ມັນເຂົ້າໄດ້ ພັງເອົາຈັກມາເຂົ້າມັນເອງ. ລຸກນຳກັນແຕ່ອະ ຫຼາຍຄົນ. ຜັກກາດ ແຊບເນາະ ແກ່ເນາະ ຂົມ. ເພາະວ່າມັນບໍ່ໄດ້ນ້ຳນະ ໂງ່ຕາຍ ນ້ຳກໍໝອນ ມັນບໍ່ຫົດບໍ່. ຫົດບໍ່ນີ້ນະ ຫົດບໍ່ເປືອກ. ຄຸມບໍ່ທັນ ຂີດໄປເລີຍ ຫົດແລ່ນເລີຍ ເປັນໄງ. ຄືຜັກໝໍ້ນ້ຳໂທ້. ໝໍ້ນ້ຳ ໝໍ້ນ້ຳຊ້ຳຊິຫົດເລີຍ. ໄດ້ກໍມີຫົດ. ນັ້ນບໍ່ເຊື່ອ. ຊິໄປໄດ້ ແຕ່ວ່າຄວາມເປັນທະຫານເດເນາະ ລະວັງແດ່ນະ. ນີ້ ຈ້ອຍກໍສ່ຽວ ຈ້ອຍ ສ່ຽວ ຈ້ອຍປຸ້ມ ສ່ຽວຜູ້ໃດ? ເຂົານີ້ສ່ຽວ ພໍ່ຈ້ອຍ ພໍ່ຈ້ອຍ ຫາປາຊ່ອງນີ້ ແຊບບໍ່? 30 ໂລ 40 ໂລ. ເພິ່ນຂາຍຢາບ້າ ເອົາເງິນໄປຊື້ຢາບ້າອີກແດ່. ປະຕູມາຂ້ອຍນັ້ນ ສາມເມັດ ບໍ່ແສນ ດຽວມັນຂາຍກະຄືແສນໂງ່. ກິນເຂົ້າກິນນ້ຳແລ້ວກໍກິນເຂົ້າຈີ່ຕໍ່ອີກເພິ່ນ ເພິ່ນໜາວຫຼາຍ ຜິງໄຟ ຢູ່ທະເລເກືອນີ້ ບັນຍາກາດພີ່ນ້ອງເອີຍ ທັງພູທັງຜາ ສຽງນົກສຽງກາຮ້ອງ ແຂວງອັດຕະປືເດີພີ່ນ້ອງ. ກິນເຂົ້າກິນນ້ຳແລ້ວກໍຊິພາກັນເດີນທາງຕໍ່ພີ່ນ້ອງເອີຍ. ຫຼັງຈາກທີ່ວ່າພາກັນພັກຜ່ອນກິນເຂົ້າແລ້ວກໍຊິລຸຍໄປຫາຢູ່ຫາກິນພຸ້ນແຫຼະ ໄປຫາເສແຫ້ວ ເສແຫ້ວສັດປ່າພີ່ນ້ອງເອີຍ. ກໍຝາກຕິດຕາມໄວ້ເດີພີ່ນ້ອງ. ມາກັບນາຍພານໃຫຍ່ເພິ່ນເດ້ ສອງຄົນນີ້ ທີມງານນຳຫຼັງບໍ່ທັນມາ ແຕ່ວ່າເຮົາມາກ່ອນສອງຄົນ ຍັງອີກສອງຄົນບໍ່ທັນມາ ຍັງອີກສີ່ຄົນ. ອັນຄືກົກໝາກໄຮອີກເທີ.